ສະບາຍດີ ສະບາຍດີ ສະບາຍດີ. ບັນຍາກາດແຂວງເຮົາຍາມແລງເນາະ, ບັນຍາກາດແຂວງເຮົາຍາມແລງເນາະ ຖືວ່າຂ້າພະເຈົ້າມາແບ່ງປັນຄວາມຮູ້ໄມ້ເສດຖະກິດເນາະ, ໄມ້ເສດຖະກິດ ຫຼືວ່າໄມ້ຂະຍຸງໄຮລຳ ໄມ້ຂະຍຸງຫວຽດນາມເນາະ, ເປັນໄມ້ທີ່ວ່າສາຍພັນທີ່ວ່າຂຶ້ນທະບຽນເນາະ, ຂຶ້ນທະບຽນຈາກກະຊວງກະສິກຳ ໂດຍແມ່ນບໍລິສັດຮອງມູເນາະ ຈະເປັນຜູ້ທີ່ວ່ານຳເຂົ້າເນາະ ສາຍພັນນຳຈາກຕ່າງປະເທດ ແລະ ມາສົ່ງເສີມເນາະ ຊາວກະສິກອນ ຈະເປັນ ສປປ ລາວເນາະ, ເປັນ ສປປ ລາວ ໄທ ມຽນມາເນາະ, ໂດຍມີເຄືອຂ່າຍບໍລິສັດເນາະ ຫ້າເຄືອຂ່າຍ ກໍຄືບໍລິສັດຮອງມູລາວ, ບໍລິສັດຮອງມູໄທ, ບໍລິສັດຮອງມູມຽນມາ ແລ້ວກໍຈະມີບໍລິສັດຮອງມູຫວຽດນາມ ແລະ ຈີນເນາະ, ຈະເປັນເຄືອຂ່າຍຂອງບໍລິສັດຮອງມູເນາະ ກ່ຽວກັບການປູກໄມ້ຂະຍຸງໄຮລຳ ໄມ້ຂະຍຸງຫວຽດນາມເນາະ. ໂຕນີ້ຖືວ່າເກືອບໄດ້ 1 ປີເນາະ, ເກືອບໄດ້ 1 ປີເນາະ, ເພາະວັນທີ 27 28 ກໍຖືວ່າຄົບຮອບ 1 ປີພໍດີເນາະ. ໂຕນີ້ຈະເປັນສວນເນາະ, ຈະເປັນສວນຂອງຂ້າພະເຈົ້າທີ່ວ່າໄດ້ມີການເລີ່ມລົງມືປູກເນາະ ວັນທີ 27 ເນາະ ເດືອນ 7 ປີ 2023. ນີ້ກໍຖືວ່າວັນທີ 20 ມື້ນີ້ວັນທີ 16 ເນາະ, ວັນທີ 16 ເດືອນ 7 ປີ 2024 ກໍເລີຍຖືໂອກາດທີ່ມາແບ່ງປັນເນາະ, ແບ່ງປັນຖືວ່າຈະຄົບຮອບ 1 ປີເນາະ, ເປັນໄມ້ເສດຖະກິດທີ່ມີລາຄາແພງເນາະ ໃນທ້ອງຕະຫຼາດໂລກ ແລະ ຕະຫຼາດຈີນເນາະ, ເປັນໄມ້ຂະຍຸງເນາະ, ປະເພດໄມ້ຂະຍຸງ ເປັນໄມ້ຂະຍຸງທີ່ວ່າສາຍພັນທີ່ວ່າເຂົ້າແກ່ນໄວເນາະ, 3 ຫາ 4 ປີ 3 ຫາ 4 ປີ ຫຼືວ່າ 10 ປີຂຶ້ນເມືອ ຫຼືວ່າຂະໜາດຂອງແກ່ນໄມ້ເນາະ 6 ນິ້ວຂຶ້ນເມືອເນາະ. ທາງບໍລິສັດທີ່ຈະເປັນຜູ້ທີ່ວ່າຊ່ວຍເຮັດການຕະຫຼາດເນາະ, ໂດຍແມ່ນບໍລິສັດຮອງມູຫວຽດນາມ ແລະ ບໍລິສັດຮອງມູຈີນເນາະ, ຈະເປັນໃນການເກັບຊື້ເນາະ ສິນຄ້າຈາກຊາວກະສິກອນເນາະ, ບໍ່ວ່າຈະເປັນລາວ ໄທ ແລະ ມຽນມາເນາະ. ທ່ານໃດທີ່ວ່າສົນໃຈເນາະ ຢາກຮູ້ກ່ຽວກັບໄມ້ເສດຖະກິດເນາະ ສາມາດທັກທາຍສະບາຍດີເນາະ, ກົດໄລ ກົດແຊ ກົດຕິດຕາມໄດ້ເນາະ. ເນາະ ນີ້ຈະເປັນສວນເນາະ, ລອບໆໃຫ້ເບິ່ງເນາະ, ຂ້າພະເຈົ້າເນາະ ຈະເປັນລອບໆໃຫ້ເບິ່ງເນາະ. ອັນນີ້ເປັນສວນປູກເນາະ, ມັນຈະມີຫຼາຍໆຕົ້ນເນາະ, ຕິດຕາມເບິ່ງນຳກັນເນາະ. ເນາະ ໂຕນີ້ຈະເປັນການປູກໃສ່ສວນຫຍ້າເນາະ, ສວນຫຍ້າລູຊີເນາະ. ເພາະວ່າເຮົາປູກໃຫ້ເນາະ ກໍຈະແບບປະມານນີ້ເນາະ. ມັນຈະມີຕົ້ນນ້ອຍຕົ້ນໃຫຍ່ເນາະ, ຕົ້ນນ້ອຍຕົ້ນໃຫຍ່ ເອົາເບິ່ງໄດ້ເນາະ. ຕົ້ນນີ້ກໍຖືວ່າ 2 ແມັດກວ່າເນາະ, ຢູ່ໃນ 2 ແມັດກວ່າ. ໂຕນີ້ຖືວ່າຈະເປັນສາຍພັນທີ່ວ່າເນາະ ມີເອກະສານເນາະ, ເອກະສານທັງໝົດກໍຈະມີຢູ່ສາມສະບັບເນາະ, ຈະເປັນເອກະສານທີ່ວ່າຮັບຮອງສາຍພັນແທ້ ແລ້ວກໍຈະເປັນການອະນຸຍາດຈາກກະຊວງກະສິກຳ. ສະບັບທີສາມກໍຈະເປັນການເກັບຊື້ຄືນຂອງບໍລິສັດເນາະ, ຫຼັງຈາກທີ່ວ່າຂະໜາດຂອງແກ່ນໄມ້ໄດ້ຕາມກຳນົດເນາະ ກໍຄື 6 ນິ້ວ 7 ນິ້ວເນາະ, 6 ນິ້ວ 7 ນິ້ວ ກໍປະມານຂະໜາດຂອງແກ່ນໄມ້ຂະໜາດຕັດກໍຄືວ່າ 15 ເຊັນ 15 ເຊັນ. ລາຄາຮັບປະກັນກໍຈະເລີ່ມຕົ້ນທີ່ 500 ບາດຕໍ່ 1 ກິໂລເນາະ, 500 ບາດຕໍ່ 1 ກິໂລເນາະ. ກໍມີຫຼາຍໆຕົ້ນເນາະ, ເພື່ອຂ້າພະເຈົ້າຈະປູກເປັນສວນເນາະ, ປູກເປັນສວນເລີຍເນາະ. ໂຕນີ້ກໍຖືວ່າສູງ ສູງກໍສູງໃຫຍ່ເປັນພຸ່ມເນາະ. ໂຕນີ້ເນາະ ໄລ່ທາງໃບກໍປະມານ 3 ແມັດ 3 ແມັດກວ່ານີ້ແຫຼະເນາະ. ຖືວ່າສາມາດຮົ່ມ ເປັນຮົ່ມໄດ້ລະໂຕນີ້ນະ, ເປັນຮົ່ມໄດ້ລະນະ. ຈະງາມໄປເລີຍ ໄດ້ດາມໄມ້ເນາະ, ດາມໄມ້ເນາະ ເພາະວ່າມັນກ່ອນຈະເລີ່ມເຕີບໂຕ ມັນກໍ ນີ້ກໍສ່ຳຫົວມືເນາະ, ຖືວ່າເກືອບຄົບຮອບ 1 ປີເນາະ. ເປີດກ້ອງເນາະ ປິ່ນກ້ອງຣີວິວຊົມນຳກັນເນາະ.